ບາຍດີພີ່ນ້ອງ, ຄລິບນີ້ມາຖ່າຍພາບໃນການຈ້ຳຜີພີ່ນ້ອງ, ຕາມຮີດຄອງປະເພນີຂອງຊົນເຜົ່າບ້າພີ່ນ້ອງ. ນ້ອງເຮົາ ເພາະວ່າເພິ່ນກໍໄດ້ເຮັດຕາມຮີດ ກິນຄວາຍ ແລ້ວກໍມີໝູນ້ອຍ ມີຫົວມັນພ້ອມ ແລ້ວຈະໄດ້ຂຶ້ນໄປຈ້ຳຢູ່ພຸ້ນແຫຼະ. ຈ້ຳຜີ ຖ້າບໍ່ເຮັດກໍບໍ່ໄດ້ ເພາະວ່າມັນເປັນຮີດເປັນຄອງເນາະ ຫົວໜ້າ. ຖ້າບໍ່ເຮັດກໍບໍ່ໄດ້ພີ່ນ້ອງ, ຈະໄດ້ເຮັດແບບນີ້ແຫຼະ ແບບອະໂລອະລິນ ຕັ້ງແຕ່ດຶກດຳບັນມາພີ່ນ້ອງ. ຈະມີໝູນ້ອຍແຫ່ຕີນຄວາຍ, ໝູນ້ອຍນີ້ຖືວ່ານຳຕີນຄວາຍນີ້ພີ່ນ້ອງ. ເພິ່ນຈະເຮັດພາເຂົ້າມີສາມພາ ສີ່ໄດ໋ ສີ່ພາວະ ສີ່ພາ ມີເຫຼົ້າໄຫອີກພີ່ນ້ອງ ສີ່ໄຫ ສີ່ໄຫ ເຫຼົ້າສີ່ໄຫ. ແລ້ວກໍມີຕິບມີກະຍັງພີ່ນ້ອງ ຄົບ ໄວ້ຮີດບ້ານນອກເຮົາພີ່ນ້ອງ ຕິດຕາມເບິ່ງເອົາ ມີໄກ່ພ້ອມ. ອາດຈະມາເບິ່ງເພິ່ນທຳພິທີພີ່ນ້ອງ ເຮົາບໍ່ຮູ້ ມາເບິ່ງເພິ່ນເຮັດ ວ່າຂັ້ນຕອນເພິ່ນເຮັດນີ້ເປັນແບບໃດ ເບິ່ງເອົາ. ໄປທາງເລີຍບໍ່ຊື້ ກະຍັງເອົາລະ 200,000 ເນາະ ເອົາຢ່າປວດ. ເອົາແນບໜຶ່ງກໍໄດ້ນະ ພໍເປັນສັນຍະລັກຈ້ຳກໍໄດ້ ເອົາແນບໜຶ່ງກໍໄດ້ ເບົາເອົາ ເອົາອອກແນບໜຶ່ງກໍໄດ້ ເບົາເອົາ. ຄຳນີ້ເດ້ ຄຳແລ້ວເອົາໄດ້ ເອົາໄປແລ້ວຄຳ ບໍ່ເຊື່ອແຕ່ຄຳກັບເງິນໜ້ອຍໜຶ່ງກໍຍາກ. ທາງດ້ານນີ້ແມ່ນເຖົ້າຄຸນພີ່ນ້ອງ ເຖົ້າແກ່ບ້ານ ເຖົ້າແກ່ໃນໂຮມ ແລ້ວກໍເປັນແບບເຈົ້າຂອງເຮືອນພີ່ນ້ອງ ເພິ່ນຈະມາ ເດ້ ສົ່ງຄົນບໍ່ຮູ້ວານນີ້ຕິ ຄົນບໍ່ຮູ້ກໍແວ່ເອົາເຮືອນຫຼານລາວນັ້ນ. ນັ້ນແຫຼະ. ເຮັດຂ້າງໜ້າເດີ ເຂົ້າກ້ອງເດີ ເຂົ້າຄລິບລະໄດ້. ເອົາໄປຕີນຄວາຍ ເອີຍ ມີຈະເລີນຊິເດີ ເຂົາບໍ່ຈະເລີນ ບໍ່ມີ. ໄປ ວ່າມັນມາຢູ່ນີ້ເລີຍ ເອົາໄປໄດ້ ບໍ່ຊື້ບໍ່ທັນມາມອບເຂົ້ານີ້ ບໍ່ ສົມມຸດວ່າຈະຈ້ຳ ຈະຈ້ຳແລ້ວເວົ້າວ່າ ບໍ່ຕັ້ງເງິນເລີຍເນາະ ບໍ່ຕັ້ງເງິນຂະນອງເລີຍເນາະ. ເບິ່ງນີ້ ວ່າແມ່ ຖ້າອີກໜ້ອຍມາມອບກໍແມ່. ເອົາຍັງເຂົາເຈົ້າມາມອບ ແຕ່ງ ເອົາບອກວິທີວ່າຈັ່ງ ມັນສຳນັກສະເມ ຄຳສຳນັກສະເມ ແລ້ວນະ ມອບປີໃດ ຜູ້ໃດ. ຕະກີ້ບໍ່ໂຕນີ້ແຫຼະ ຕະກີ້ບໍ່ຄຳບໍ່ ຮະ ຕົວເລັກຕະກີ້ປັນມີຄຳເດ້ ມອບແລ້ວ ມອບແລ້ວ. ເພາະວ່າເງິນພັກໜຶ່ງກວ່າຕົວໜຶ່ງກໍແລ້ວ. ອໍ ມັນໝົດສະໄໝເງິນພັກແລ້ວນີ້ ມັນເງິນພັກເລີຍ. ມີຄົນນອນອີກພີ່ນ້ອງ ຄົນນອນເດີ ສົງໄສຊິເມົາແລ້ວພີ່ນ້ອງ ນອນແລ້ວ. ຍັງ. ບໍ່ຊື້ມາແລ້ວພີ່ນ້ອງ ບໍ່ຊື້ມາມອບພາເຂົ້າພຸ້ນນະ. ຍັງ ບໍ່ຊື້ກັບນາຍບ້ານເດີພີ່ນ້ອງເດີ. ເບິ່ງເພິ່ນເຮັດ. ເພາະແຕ່ວ່າຜູ້ມອບພາເຂົ້າປະຈຳນີ້ ມອບພາເຂົ້າປະຈຳນ້ອງບ້ານ. ເພາະອັນ ບໍ່ຖ້າເອົາລຳ ຮະ ເຮົາມອບເລີຍ ລຳເຍອະ ຍັງຢູ່ກໍ ຍັງໄປພຸ້ນກໍໄດ້ ຕົວມອບເລີຍກໍໄດ້ນະ. ເອີຍ ວ່າໝູ່ເປັນເບົາກໍໄດ້ ໝູ່ເປັນເບົາແລ້ວກໍໄດ້ ຖ້າເຮົານີ້ ເພາະວ່າອັນນີ້ນີ້ ຜູ້ຂ້າເປັນ ໂອ້ ແຕ່ເຊົ້າ ຜູ້ຂ້ານີ້ເປັນແຕ່ເຈົ້າ ຂໍຊື່ ໂອ້ ຕົວໄກ່ໃຫ້ພໍ່ໃຫ້ແມ່ ສອງກຳລຳໄພ ຜູ້ຂ້າມອບພາເຂົ້າສີ່ພາກັບຫົວງົວຫົວຄວາຍ ໃຫ້ພໍ່ໃຫ້ແມ່ ຕາມຮີດຕາມຄອງ ແລ້ວກະ ອັນນີ້ເຈົ້າພາບໃຫຍ່ພີ່ນ້ອງ ເຈົ້າພາບໃຫຍ່ເດີ. ມີກ້ອງຈິ້ມຢາແລ້ວມັນກໍ ເອົາ ມີກ້ອງລອງ ແລ້ວກໍໃສ່ໄມ້ປັກແລ້ວກໍຕາມໜ້າ ມອບເຂົ້າສີ່ພາດອງຕານນີ້ເນາະ ຄວາຍ ຄວາຍແລ້ວເຂົ້າ ສີ່ສິບສີ່ກະຍັງ ເບິດເນາະ ເງິນ ເຄື່ອງໃນນີ້ ເອີ ຊັ້ນໆ ຄົບໝົດລະ ມາມອບໃຫ້ທາງຍານິດຍາຄອງ ເຮັດທີ່ຄອງ ມັນຈະເສຍມອບ ອັນນີ້ກໍຕ້ອງທຳໃຫ້ໄດ້. ຈະໄດ້ເຂົ້າພິທີແລ້ວພີ່ນ້ອງ ຈຳພີບາດນີ້ ຈຳພີແລ້ວຈະໄດ້ຜູກຄໍຕໍ່ແຂນພີ່ນ້ອງ. ເຮັດອັນນີ້ແລ້ວມັນຈະໄດ້ຜູກແຂນ ເພາະວ່າໃກ້ຮອດໂມງແລ້ວ ໃກ້ຮອດໂມງແລ້ວ 10 ໂມງ 10 ໂມງ 10 ນາທີແລ້ວພີ່ນ້ອງເອີຍ. ມີແຕ່ວ່າ ຮູ້ແລ້ວໄປນຳ ໄປເຈົ້າສອງເວຍນຳມາ ເອົາ